ຍັງມີເວລາຫຼາຍຢູ່ດອກ ຍັງມີເວລາຫຼາຍຢູ່. ໂດຍ ຄັນໄດ້ວ່າເຮົາ ຄັນເຮົາຢຸດຢູ່ໝ່ອງເກົ່າແລ້ວ ບໍ່ໄດ້ເດ້ລອຍ ບໍ່ໄດ້ ໂດຍ ຕ້ອງສູ້. ໂດຍ ມີແຕ່ວ່າເຮົາມີເວລາໄປ ເຮົາກໍໄປ ບາງເທື່ອຄິດຮອດກໍຕ້ອງໄປນະ. ໂດຍ ເພາະວ່າມັນຈຳເປັນ ຈຳເປັນເດ້. ດຽວລຸງຂໍອະນຸຍາດຖາມແບບວ່າ ຄືນ້ອງຊີ້ຄືບໍ່ຢາກຂ້າມໄປໄທບໍ່ລະ? ຄິດຮອດລູກ. ເອົາ ໄທມັນກໍບໍ່ໄດ້ໄກກັບອັນນີ້ນີ້ນະ. ນ້ອງແບບໄປບໍ່ໄດ້ ບໍ່ເປັນໜັງສືແດ່ ເຮົາຢ້ານ. ບໍ່ ພາສາໄທນີ້ ຊຸມໂຕໄປຢູ່ສະຫວັນ ໂຕຕ້ອງ ສິ່ງຫຼັກໆນີ້ ໂຕໃຊ້ ໂຕເສບສື່ ຕ້ອງເສບສື່ໄທຢູ່ແລ້ວແມ່ນບໍ່? ເຮົາເບິ່ງຕິກຕັອກ ເຮົາເບິ່ງນູ້ນນີ້ນັ້ນ ຕ້ອງກ່ຽວກັບໄທຢູ່ແລ້ວແມ່ນບໍ່? ເວົ້າເປັນແລ້ວຫວາ? ເອົ້າ ເວົ້າແບບມັນບໍ່ເກັ່ງປານໃດຫັ້ນນະ ອ້າຍ ກໍເວົ້າເປັນຢູ່. ແຕ່ວ່າໂອກາດທີ່ເຮົາຊິໄປໄດ້ໄກນີ້ເນາະຫຼານເນາະ ໂອກາດທີ່ເຮົາຊິແບບວ່າຈະເລີນຂຶ້ນນີ້ ຫຼືວ່າເງິນເດືອນເຮົາຈາກລ້ານຫ້າ ແລ້ວໄປເປັນ 10 ລ້ານ ຫຼືວ່າເປັນ 15 ລ້ານນີ້ ມີແຕ່ໄປໄທຢ່າງດຽວ. ໂດຍ ລຸງ ອັນນີ້ຄືອ້າຍຢາກແນະນຳວ່າ ຄັນວ່າສົມມຸດວ່າ ຄືນ້ອງນີ້ເນາະ ອາຍຸໂຕຍັງ 20 ປີນີ້ເນາະ. ໂດຍ ຄັນສົມມຸດວ່າໂຕຢູ່ພຸ້ນນີ້ ໂຕບໍ່ໄດ້ມີໃຜເລີຍບໍ່? ແບບບ້ານໂຕນີ້ບໍ່ໄດ້ມີໃຜເລີຍ? ບໍ່ມີ. ແບບວ່າເປັນ ໄປຢູ່ໃສອະ? ແມ່ນ ບໍ່ມີອ້າຍ ບໍ່ມີ ບໍ່ມີ. ເພາະວ່າສົມມຸດວ່າຄືແບບວ່າ ຄືມັນຕ້ອງມີຄົນໃດຄົນໜຶ່ງທີ່ແນະນຳກ່ອນນະພີ່ນ້ອງ. ໂດຍ ຄືແບບວ່າ ຄັນແບບນັ້ນເຮົາໄປໄດ້ ອັນນີ້ບໍ່ມີໃຜເຮົາໄປບໍ່ໄດ້. ເພື່ອຊິລົງຮອດພຸ້ນເຮົາຫາວຽກອີກເດ້. ແມ່ນໆ ນະ ເຂົ້າໃຈຢູ່ ແຕ່ວ່າຄົນໃນບ້ານນີ້ບໍ່ໄດ້ມີໃຜໄປໄທບໍ່? ບໍ່ມີ ກໍມີແຕ່ພຸ້ນລະ. ຮະ? ລາວເອົາຜົວເຖົ້າຫັ້ນເດ້ ລາວໄປ ມີຄົນໜຶ່ງໄປ. ອັນຄົນອັນທີ່ນີ້ບໍ່? ໂດຍ ທີ່ວ່າລາວປະກັນກັບຜົວເຖົ້ານະບໍ່? ໂດຍ ລາວໄປໄທ. ອັນນັ້ນນະ ແຕ່ວ່າຊຸມຂ້ອຍແບບບໍ່ໄດ້ສະໜິດກັນຫັ້ນນະ ເລີຍບໍ່ກ້າໄປກັບໝູ່. ອໍ ບໍ່ໄດ້ສະໜິດກັນແບບ ຄືລາວເລີກກັນກັບຜົວລາວ. ໂດຍ ແລ້ວລາວໄປ ຂ້າມໄປຢູ່ໄທ. ໂດຍ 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 ແຕ່ວ່າເຖິງວ່າ ຊິວ່າແນວໃດລະພີ່ນ້ອງ ກໍຄືແບບ ຄັນເຮົາຢູ່ລາວເຮົານີ້ ມັນຄ່ອນຂ້າງໂອກາດຊິແບບວ່າໄດ້ເຮືອນໄດ້ຊານງາມນີ້ ມັນຄ່ອນຂ້າງຊິຍາກຫັ້ນນະ. ໂດຍ ເງິນເດືອນມັນບໍ່ສູງ ຄັນສົມມຸດເຮົາຂ້າມໄປໄທ ແຕ່ວ່າຈະຊິເຮັດແນວໃດລະ ຈຳເປັນໄດ໋ ໂດຍ ເຮົາກໍຕ້ອງສູ້ແຫຼະ ສູ້ ສູ້ແຫຼະ ແມ່ນ ໂດຍ ຕົວນີ້ກໍສຳຄັນສຸດແຫຼະ ສູ້ແຫຼະ. ໂດຍ ແບບກໍທຳໃຈ ກໍເກັບເອົານີ້ແຫຼະ ແລ້ວກໍ ໂດຍ ເຄິ່ງໜຶ່ງກັບຕົວເອງແດ່ ເຄິ່ງໜຶ່ງກັບ ແລ້ວຄວາມຄິດນີ້ຢາກໄປຢູ່ບໍ່ ໄປໄທ? ກໍຢາກໄປຢູ່. ຢາກໄປຢູ່ ບໍ່ມີ ແຕ່ວ່າຄື ນັ້ນແຫຼະ ໂດຍ ຄືເຮົາ ຫຼັກໆກໍຄືການເດີນທາງເນາະ. ໂດຍ ເງິນເຮັດບັດເນາະ. ໂດຍ ເພາະວ່າເຮັດບັດ ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ລະຫວ່າງໃນ ແລະກະຕ່າງປະເທດນຳພີ່ນ້ອງ ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມພີ່ນ້ອງເອີຍ. ເປີດຄລິບມາພົບມາພໍ້ກັນ ມື້ນີ້ກະຢູ່ບ້ານນ້ຳຍືງ ເມືອງເຊໂປນ ແຂວງສະຫວັນນະເຂດນະພີ່ນ້ອງ. ເອົາ ພີ່ນ້ອງເອີຍ ເຂົ້າມາມື້ນີ້ກະພໍດີວ່າທາງທີມງານເນາະພີ່ນ້ອງ ເຂົ້າມາຢ້ຽມມາຢາມທາງສາວແມ່ຮ້າງລູກໜຶ່ງເນາະພີ່ນ້ອງ. ໂອ້ ພະຍາຍາມເຕັມທີ່ແຫຼະ ນ້ອງເພິ່ນກະທີ່ໄປທີ່ມາກະ ໂອ້ຍ ພີ່ນ້ອງເນາະ ຄ່ອນຂ້າງຊິລຳບາກ ຂາດເຂີນເຂົ້ານ້ຳຈ້ຳປາ ເຮືອນຊານບ້ານຊ່ອງຢູ່ນີ້ແຫຼະພີ່ນ້ອງເນາະ. ເຮືອນຫຼັງເກົ່າກັນນີ້ແຫຼະເນາະພີ່ນ້ອງ ຄືເຫັນຢູ່ໂຄງຮ່າງມັນນີ້ ຫຼັງນ້ອຍໆ ຕົ້ນຕໍທີ່ວ່າຢູ່ແຕ່ກີ້. ອັນນີ້ກໍຄືເຮືອນຫຼັງກ່ອນນ້ອງຊິລົງໄປເຮັດວຽກຢູ່ເມືອງສະຫວັນນະເຂດ. ນ້ອງຢູ່ຫຼັງນີ້ ແຕ່ກີ້ຫັ້ນຢູ່ມາຫຼັງນີ້ແຫຼະ ບັດນີ້ນ້ອງລົງໄປແລ້ວ ບັດນີ້ປວກມັນຂຶ້ນ ຫຼືວ່າແນວໃດ ແມ່ນ້ອງກໍໄດ້ຢູ່ແລ້ວຢ້ານບໍ່ປອດໄພ ຂ້າງລ່າງມັນຢາກລຸຢາກເພແລ້ວ ປວກກິນມອດກິນຫັ້ນແຫຼະພີ່ນ້ອງເອີຍ. ເພິ່ນກໍເລີຍຍ້າຍຈາກຫຼັງນີ້ມາຢູ່ຫຼັງປັດຈຸບັນທີ່ຢູ່ນີ້ແຫຼະເນາະພີ່ນ້ອງເນາະ. ເອົາ ພີ່ນ້ອງບາງຄົນວ່າ ໂອ້ຍ ນ້ອງນີ້ເບິ່ງແລ້ວບໍ່ມີຄວາມຈິງໃຈ ເຫັນຢູ່ຄອມເມັນ ຫຼາຍຄອມເມັນ ຄວາມຈິງໃຈແບບໃດພີ່ນ້ອງ ລຸງກໍບໍ່ຮູ້ຫັ້ນນະພີ່ນ້ອງ ແຕ່ວ່າດ້ວຍບຸກຄະລິກທ່າທາງແຕ່ລະຄົນມັນແຕກຕ່າງກັນ ບາງຄົນມັນກໍເສແສ້ງເປັນ ບາງຄົນກໍເສແສ້ງບໍ່ເປັນ ເອົາຄວາມເປັນຈິງ ຫຼືວ່າເອົານິໄສໃຈຄໍຕົວເອງອອກມາ ບາງເທື່ອມັນກໍມີສ່ວນເຮັດໃຫ້ພີ່ໃຫ້ນ້ອງບໍ່ມັກ ຫຼືວ່າບໍ່ຖືກຫູຖືກຕາ. ແຕ່ຕອນນັ້ນຈຸດປະສົງຂອງເຮົາມັນບໍ່ໄດ້ເປັນແບບນັ້ນພີ່ນ້ອງ ຈຸດປະສົງກໍຄື ຫຼັກໆ ພີ່ນ້ອງເອີຍ ກໍຄືຢາກໃຫ້ນ້ອງເພິ່ນເນາະ ພີ່ນ້ອງເນາະ ມີຢູ່ມີກິນ ມີບ້ານເຮືອນຊານ ບ້ານຊ່ອງ ໃຫ້ ນ້ອງເພິ່ນຢູ່ ຝົນຕົກມາຟ້າບໍ່ຮົ່ວ ຝົນບໍ່ຮ່ຳໃສ່ຫົວ ໄດ້ຫຼັບໄດ້ນອນເນາະພີ່ນ້ອງເນາະ. ຢ່າງຂີ້ຮ້າຍກະຍົກຕົວຢ່າງຊະພີ່ນ້ອງເອີຍ ໃຫ້ພໍມີຢູ່ມີກິນສ່ຳຄົນອື່ນເຂົາຫັ້ນແຫຼະເນາະ. ຫຼາຍໆເຂດທີ່ຜ່ານມາເຮົາກະ ບາງເຂດບໍ່ເປັນຕາຊ່ອຍກະ ຍັງມີຜູ້ໃຫຍ່ເຂົ້າມາຫຼາຍຜູ້ຫຼາຍຄົນນະພີ່ນ້ອງເອີຍ ແຕ່ວ່າທັງນີ້ທັງນັ້ນແຫຼະ ເຂດນີ້ເນາະ ຖືວ່າໜັກສຸດແຫຼະພີ່ນ້ອງເອີຍ ທີ່ວ່າອັນນີ້ນະ ໃຫ້ພີ່ນ້ອງຊ່ວຍເບິ່ງ ຊ່ວຍພິຈາລະນາຊ່ອຍກັນ ຜູ້ໃຫຍ່ໃຈດີ ເຮັດໃຫ້ຄົນມີຢູ່ມີກິນ ເຮັດໃຫ້ຄົນມີ ອັນນີ້ກໍເປັນບຸນກຸສົນອັນຍິ່ງໃຫຍ່ເນາະພີ່ນ້ອງເນາະ. ຖ້າລຸງກໍຄັນ ພີ່ນ້ອງເອີຍເນາະ ວ່າຈັ່ງໃດນະ ເຮົາກໍຄັນວ່າເຮົາພໍມີບິແບ່ງ ຄືແຕ່ກີ້ແຕ່ກ່ອນ ກະຊິຊົດຊ່ອຍພີ່ນ້ອງເນາະ ເຂົ້ານ້ຳຈ້ຳປາ ເລື່ອງຢູ່ເລື່ອງກິນ ເພາະນ້ອງເພິ່ນບໍ່ໄດ້ແບ່ງເງິນດຳເງິນເດືອນມາຊື້ເຂົ້າຊື້ນ້ຳໃຫ້ລູກໃຫ້ແມ່ກິນ ມັນກະຊິຜ່ອນຜັນເງິນທອງ ປະຢັດເລື່ອງການໃຊ້ຈ່າຍ ພໍໃຫ້ນ້ອງເພິ່ນມີສິ່ງທີ່ດີໆ ຫຼືວ່າເຂົ້າມາໃນຊີວິດຫັ້ນແຫຼະເນາະພີ່ນ້ອງເນາະ. ເອົາ ຊ່ອຍພິຈາລະນາເບິ່ງນຳກັນເນາະພີ່ນ້ອງເນາະ. ໂຕນີ້ກະລ້ຽງລູກກັບລ້ຽງແມ່ ເສົາຫຼັກກະຄືນ້ອງເພິ່ນຜູ້ດຽວ. ຈັ່ງໃດກະໃຫ້ພີ່ນ້ອງໄຕ່ຕອງເບິ່ງເນາະ. ໂຕນີ້ກະແລ້ວແຕ່ບຸນວາສະໜາເນາະພີ່ນ້ອງເນາະ. ຄັນເພິ່ນຢາກເຮັດຢາກຊ່ອຍ ຢາກສ້າງຢາກທຳໃຫ້ ເຮົາກໍຍິນດີເປັນສະພານບຸນໃຫ້ພີ່ນ້ອງເອີຍ. ຄັນວ່າເພິ່ນວ່າບໍ່ເປັນຕາຊ່ວຍ ບໍ່ເປັນຕາເຮັດ ກະແລ້ວແຕ່ເພິ່ນເນາະພີ່ນ້ອງ. ເພາະວ່າທີ່ໄປທີ່ມາກະຈຸດປະສົງຂອງຜູ້ໃຫຍ່ເພິ່ນ ເຮົາກະໃຫ້ເພິ່ນພິຈາລະນາເນາະພີ່ນ້ອງເນາະ. ໂດຍ ແຕ່ຈັ່ງໃດລຸງກໍຕ້ອງກາບຂອບຄຸນຂອບຄຸນໝົດສູ່ຜູ້ສູ່ຄົນຫັ້ນແຫຼະພີ່ນ້ອງເອີຍ. ໂດຍ ໄປ ມີແຕ່ວ່າຊິເຂົ້າໄປເບິ່ງນຳກັນເນາະພີ່ນ້ອງເນາະ. ນ້ອງເພິ່ນຢູ່ເຮືອນຢູ່ບໍ່ເນາະພີ່ນ້ອງເນາະ. ຄືຊິບໍ່ໄດ້ໄປໃສ ຄືຊິບໍ່ໄດ້ໄປໃສດອກ ຮ້ອນແດດຮ້ອນນາຍປານນີ້ເນາະພີ່ນ້ອງເນາະ. ມື້ນີ້ກໍແດດແຮງພີ່ນ້ອງເອີຍ. ໂອ້ຍ ເຮັດຫຍັງບໍ່ຖືກ ເວົ້າຫຍັງບໍ່ເປັນເລີຍ ເວົ້າຜິດໆຖືກໆ ກໍຂໍໂທດຂໍອະໄພພີ່ນ້ອງຫຼາຍໆເດີພີ່ນ້ອງເດີ. ອາກາດຮ້ອນອົບເອົ້າພີ່ນ້ອງເນາະ. ໄປພີ່ນ້ອງເອີຍ. ໂດຍ ໄປພີ່ນ້ອງເອີຍເນາະ. ເພາະວ່າທັງນີ້ທັງນັ້ນກະເຂົາເຈົ້າຈູດໄຮ່ພີ່ນ້ອງເອີຍ. ໃບໄມ້ໃບຕອກທີ່ເຂົາເຈົ້າເຜົາໄຮ່ນະ ມັນຂຶ້ນຕາມອັນນີ້ແຫຼະ ມັນກໍເລີຍອັນວ່າເຮັດໃຫ້ອາກາດຮ້ອນ ແລ້ວກໍໃບໄມ້ອັນຫຍັງ ຝຸ່ນມັນຕົກມາຖືກຕົນຖືກໂຕ ຖືກໜ້າ ລຳໜ້າແຫຼ້ເບິດແຫຼະພີ່ນ້ອງເອີຍເນາະ. ຢູ່ເຮືອນຢູ່ບໍ່ລະ? ໂອ້ ຢູ່ເດີ. ສະບາຍດີ ສະບາຍດີ ນີ້ ສະບາຍດີທຸກຄົນ. ໂດຍ ສະບາຍດີນາງ. ສະບາຍດີ. ໂດຍ ເຮີ້ຍ ຮ້ອນເດ້ເນາະ. ປາ ຮ້ອນແຮງອີ່ຫຼີເນາະ ລອຍເນາະ. ໂດຍ. ຮ້ອນແຮງມື້ນີ້. ເອົາໄປຢູ່ນຳກັນບໍ່? ອັນວ່າໄປເຮັດວຽກຢູ່ສະຫວັນສອງຄົນຊີ້ເຈົ້າ? ໂດຍ ຢູ່ນຳກັນ. ອໍ ໄປຢູ່ນຳກັນ. ແຕ່ອີນາງຜູ້ໜຶ່ງນັ້ນເດຊະ ຢູ່ນຳກັນຄືກັນບໍ່? ລາວຢູ່ຄົນລະໝ່ອງ. ຢູ່ໃນສະຫວັນ ແຕ່ວ່າຢູ່ຄົນລະໝ່ອງ. ລາວຢູ່ຫຼັກ 4 ຂ້ອຍຢູ່ໃນຕະຫຼາດ. ອໍ ລາວຢູ່ຫຼັກ 4 ນະ ໄອເຕັກພີ້. ໂດຍ. ແຕ່ວ່າຊຸມເຈົ້າຢູ່ໃນຕະຫຼາດເລີຍ. ໂດຍ. ທາງເຂົ້າຕະຫຼາດໃຫຍ່ເລີຍ. ບໍ່ແມ່ນ ຮ້ານຂາຍເຄື່ອງກອງບຸນ. ອໍ ຕໍ່ໜ້າເລີຍເດ້ອ້າຍ. ຕໍ່ໜ້າເລີຍ. ເຮືອນສີສົ້ມ. ໂດຍ. ອໍ ເຮືອນສີສົ້ມຫັ້ນນະ ເຮືອນຫຼັງບັກໃຫຍ່. ໂດຍ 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 ໂດຍ. ໄປເຮັດວຽກຢູ່ຫັ້ນ. ໂດຍ. ເຮັດວຽກນີ້ຄືຂາຍເຄື່ອງກອງບຸນຢ່າງດຽວ ຫຼືວ່າເຮັດງານບ້ານນຳລູກ? ບ້ານນຳ. ງານບ້ານ. ເຮັດລວມໝົດເລີຍຫັ້ນນະ. ລວມກັນ. ໂດຍ ແບບມີບ້ານມີຫຍັງເຮັດນຳ ແບບມີຫອຍຕົ້ນອີ່ຫຍັງຫັ້ນນະ ມີໝົດ. ໂດຍ ໂດຍ ໂດຍ. ບໍ່ແມ່ນວ່າຊິຂາຍແຕ່ເຄື່ອງຫັ້ນນະ. ເວົ້າງ່າຍກໍຄື ສົມມຸດວ່າ ເຮັດເບິດທຸກຢ່າງ. ເຊັດບ້ານ ຖູບ້ານ. ໂດຍ. ທຳຄວາມສະອາດບ້ານ. ໂດຍ. ແລ້ວເຮັດ ແລ້ວວຽກຕົວນັ້ນກໍມາ ຂາຍເຄື່ອງ ຫອຍ ຕົ້ນ. ໂດຍ. ມານອນຢູ່ ເວົ້າງ່າຍມານັ່ງຂາຍເຄື່ອງ. ໂດຍ. ໝາຍຄວາມວ່າວຽກນີ້ກໍໜັກເຕີບຕົວະລະ. ໂດຍ. ໜັກບໍ່ລະ? ໜັກ ໜັກເຕີບ. ໜັກເຕີບເນາະ. ຫອຍຕົ້ນຢູ່ໝົດມື້. ຫອຍຕົ້ນແດ່. ໂດຍ. ເອົາງ່າຍ ມີເວລາຢຸດບໍ່? ມື້ພັກວັນອາທົງອາທິດຊີ້ບໍ່ມີ? ບໍ່ມີ. ແບບວ່າເຮືອນເຂົາບັກໃຫຍ່ ແບບເປັນເຮືອນເລີຍຫັ້ນນະ. ໂດຍ ເຂົາບໍ່ໄດ້ພັກເລີຍ ແບບເຂົາຈຳເປັນອີ່ຫຼີ ແບບເສຍອີ່ຫຍັງ ພໍ່ແມ່ເຂົາແບບບໍ່ສະບາຍອີ່ຫຍັງເສຍ ເຂົາປິດຕົວນີ້. ເຂົາຈັ່ງປິດ ເຂົາຈັ່ງໄດ້ຢຸດ. ໂດຍ. ໂອ້. ຢຸດ ແຕ່ວ່າກໍບໍ່ໄດ້ວ່ານອນນັ່ງຫັ້ນນະ. ມີວຽກອີກຢູ່ໃນ. ເວົ້າງ່າຍຄື ໂອ້ຍ ໂດຍ ຮ້ອນ ພີ່ນ້ອງ ກໍຢູ່ໃນ ຢູ່ນອກຮ້ອນແຮງ. ເຂົ້າມາເຮືອນນີ້ເຢັນເນາະ. ໂດຍ. ນ້ອຍຢູ່ແຕ່ເຢັນ ໜຶ່ງມານີ້ຄືມັນເປັນຫຍ້າ ໂດຍ ແລະມັນຖ່າຍເທອາກາດໄດ້ດີພີ່ນ້ອງ ແລະມັນເຮັດໃຫ້ ຈັ່ງໃດນະ ເຮັດໃຫ້ຄວາມຮ້ອນບໍ່ທະລຸມາຮອດເນາະ. ແມ່ນບໍ່? ໂດຍ. ໂດຍ ເຢັນເນາະ. ເອົາ ສະບາຍດີເດີ. ສະບາຍດີ ສະບາຍດີ. ເອົາ ທາງຮ້ານຄ້າຮ້ານຂາຍເພິ່ນເວົ້າວ່າ ທາງທີມງານເຮົາໄປທາງໃດນີ້ ເພິ່ນວ່າ ໂອ້ ກຸ່ມແວ່ນຕາດຳ ວ່າຊັ້ນວ່າ. ຂ້ອຍເຂົ້າໃຈແລ້ວລະ ແຕ່ລະຄົນບໍ່ເຄີຍໃສ່ແວ່ນຕາຂະຫຍາຍຈັກຄົນ ມີແຕ່ໃສ່ແວ່ນຕາດຳ. ຮ້ອນເດ້ ແສບຕາເດ້. ຕາ ເພາະວ່າເຮົາກໍຈ້ອງໂທລະສັບຕະຫຼອດເດ້. ໄປ ດຽວອອກນອກກ່ອນເດີ. ໂດຍ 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 ຊິໄປກ່ອນບໍ່? ມັນມີສັນຍານ. ໂດຍ ໂດຍ ສັນຍານບ້ານນີ້ກໍບໍ່ຄ່ອຍມີເນາະ. ໂດຍ. ຂາດໆເຂີນໆ ພີ່ນ້ອງເອີຍ. ໂດຍ ມີແດ່ບໍ່ມີແດ່. ນ້ອງເຮົາບໍ່ໄດ້ໃຊ້ເຮົາໂທລະສັບ ເຈົ້ານະບໍ່? ສັນຍານ ໂດຍ ແຕ່ມາບໍ່ໄດ້ໃຊ້ເລີຍ. ມັນບໍ່ມີສັນຍານ. ໂອ້ຍ ເຫັນກະເປົາອັນນີ້ ພີ່ນ້ອງເອີຍ ຄິດເຖິງອະດີດຕົວເອງ ຕອນທີ່ລົງໄປທຳງານຢູ່ໄທຕອນນັ້ນ. ໂອເຄ ອອກນອກກັນເດີ. ໂດຍ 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 ເອົາ ເດີນທາງກ່ອນ ເດີນທາງກ່ອນ. ສະບາຍດີເດີ. ໂດຍ ໂດຍ. ເດີນທາງປອດໄພເດີ. ຄັນວ່ານີ້ກໍສັ່ງໄວ້ຖ້າເດີ ກັບເຂົ້າກັບນ້ຳນະເດີ. ໂດຍ ຫິວເຂົ້າໄດ໋ນີ້ໄດ໋. ຕອນແລກວ່າຊິຫາຊື້ແນວກິນ ວ່າຊິມາໃຫ້ທາງສຸໂຕເຮັດໃຫ້ກິນຢູ່. ເຮັດເປັນຢູ່ ກັບເຂົ້າເຮັດເປັນບໍ່? ໂດຍ. ເປັນແຫຼະເນາະ ເປັນແມ່ບ້ານຕ້ອງເຮັດກັບເຂົ້າເປັນແຫຼະເນາະຫຼານເນາະ. ໂດຍ. ເປັນຢູ່ ແຕ່ວ່າບໍ່ແຊບເດ້. ເປັນຢູ່ແຕ່ວ່າບໍ່ແຊບ. ໂອ້ ກະມັງນະເຮີ້ຍ ເປັນແຕ່ບໍ່ແຊບເນາະ. ແຕ່ວ່າຖືກປາກ. ໂອ້ ກະຖືກຄືກັນລະເຮີ້ຍ. ໂດຍ. ຍັດໃຫ້ມັນຖືກເດ້ເນາະ. ດຽວ ບໍ່ຖືກປາກເປັນໄປບໍ່ໄດ້ແລ້ວ ເອົາເຂົ້າປາກໃຫ້ມັນໄດ້. ຕົວກິນເຂົ້າກັບຫຍັງຊະລອຍ? ກິນເຂົ້າກັບຕົ້ມມາມ່າກັບໝົກໜໍ່ໄມ້. ກິນເຂົ້າກັບຕົ້ມມາມ່າກັບໝົກໜໍ່ໄມ້. ໂດຍ. ໝົກໜໍ່ໄມ້ ອໍ ທີ່ວ່າອັນທາງອາຈານລາວເພິ່ນຖ່າຍທີ່ໝົກໜໍ່ໄມ້ໃສ່ໃບຈຳປານະບໍ່? ໂດຍ. ອີ່ຫຼີເດ້ ເປັນຄັ້ງແລກອີ່ຫຼີເດ້. ໂດຍ. ທາງບ້ານຊຸມອ້າຍນີ້ບໍ່ເຄີຍແບບວ່າໝົກໜໍ່ໄມ້ໃສ່ໃບຈຳປາ. ໂດຍ. ໂອ້ ເວົ້າງ່າຍໆກໍຄືຢູ່ຫັ້ນນີ້ ເວລາເພິ່ນໃຫ້ເຮັດກັບເຂົ້າກໍເຮັດນັ້ນລະເນາະ. ໂດຍ. ນ້ອງນີ້ເຮັດກັບເຂົ້າແດ່. ເຮັດກັບເຂົ້າແລ້ວກໍ ໂດຍ ເຮັດງານບ້ານແດ່. ໂດຍ. ຄືອີ່ຫຼ້ານີ້ ແບ່ງວຽກ ຕື່ນມາ ອັນນີ້ນັ້ນເຮັດແບບຖູເຮືອນ ຖູບ້ານ. ໂດຍ. ປັດກວາດ ຖູບ້ານ. ເອີ. ແຕ່ວ່າຂ້ອຍນະເຮັດກິນ. ເຈົ້າເຮັດກິນ. ໂດຍ. ເຈົ້ານາຍນີ້ມີຈັກຄົນລະ ອັນວ່ານາຍຈ້າງ? ນາຍຈ້າງກັບ ແຕ່ສອງຄົນເນາະ ສອງຄົນ ຂ້ອຍກັບຫຼານ. ບໍ່ ນາຍຈ້າງນະ. ນາຍຈ້າງຄືຜູ້ຈ້າງເຈົ້າຫັ້ນນະ ວ່າເພິ່ນມີຈັກຄົນ ເຈົ້າຂອງເຮືອນເພິ່ນໃດ໋. ເຈົ້າຂອງເຮືອນຫັ້ນແຫຼະ ມີເອື້ອຍຫັ້ນແຫຼະ. ມີຜູ້ດຽວ? ມີຜູ້ດຽວ. ເອົ້າ ຜົວຫຍັງເພິ່ນບໍ່ໄດ້ມີບໍ່? ຜົວລາວໄປເຮັດວຽກ. ມີ ລາວໄປເຮັດວຽກຢູ່ປາກເຊ. ອໍ. ຜົວລາວບໍ່ໄດ້ຢູ່ເຮືອນ ຄັນວັນທິດວັນເສົາ ຜົວລາວມາ ລາວຈັ່ງມາ ຊ່ອຍວຽກ. ໂດຍ. ໂອ້ ແລ້ວລູກເຕົ້າເພິ່ນຊິບໍ່ໄດ້ມີບໍ່ຊັ້ນລະ? ມີ. ເອີ ແຕ່ວ່າລູກກໍເພື່ອຊິຕື່ນ ບາງເທື່ອກໍບ່າຍ 2 ບ່າຍ 3. ເອົ້າ ລູກເພິ່ນໃຫຍ່ແລ້ວ? ໃຫຍ່ ອູ້ ເປັນສາວ ຄົນອາຍຸ 18 ປີບໍ່ 15. ເອົ້າ ເພິ່ນບໍ່ໄດ້ຮຽນບໍ່ລະ? ຮຽນ. ຮຽນ ແຕ່ວ່າເພິ່ນຫັ້ນຕື່ນສວຍ. ໂດຍ. ອ້າວ ຮຽນໄປລະ. ເອີ ເວົ້າງ່າຍໆກໍຄືມີນາຍຈ້າງສາມຄົນເນາະ ຫຼັກໆເນາະ ເວົ້າງ່າຍໆເນາະ. ໂດຍ. ກະມີລູກລາວ ມີລູກລາວກະສອງຄົນບໍ ສາມຄົນລູກລາວນະ. ມີອ້າຍຜູ້ໜຶ່ງອີກ. ມີອ້າຍ ແລ້ວກໍມີຜົວ ມີຫຼານລາວມາຢູ່ນຳ. ອໍ ໝາຍຄວາມວ່າເຮືອນເພິ່ນຫຼັງໃຫຍ່ເນາະ. ໂດຍ ຫຼັງໃຫຍ່. ວຽກກະແບບ ເມື່ອຍ. ເມື່ອຍ. ຊັກຜ້າ? ບໍ່ໄດ້ຊັກ. ບໍ່ໄດ້ຊັກ ປັ່ນເອົາບໍ່? ໂດຍ ເຂົາເຈົ້າຊັກເອງ. ອໍ ເສື້ອຜ້າເຂົາເຈົ້າຊັກເອງເນາະ. ໂດຍ ໂອເຄ. ເຂົາບໍ່ໃຫ້ຍາກໂຕນີ້ ເຂົາເຮັດເອງໂຕນີ້. ມີແຕ່ຊັກເສື້ອຜ້າຂອງນ້ອງເອງ. ເວົ້າງ່າຍກໍຄືດູແລບ້ານ. ໂດຍ. ທຳຄວາມສະອາດ ລ້າງຫ້ອງນ້ຳ. ໂດຍ. ນູ່ນນີ້ນັ້ນເນາະ ລອຍເນາະ. ໂດຍ. ຄົນທຳຄວາມສະອາດບ້ານນີ້ໃຜ ແມ່ນໃຜ? ຄືອີ່ຫຼ້າ. ເອີ ຜູ້ນີ້ນີ້ເຮັດກັບເຂົ້າ. ໂດຍ. ແຕ່ງແນວຢູ່ແນວກິນໄວ້ໃຫ້ເພິ່ນ. ໂດຍ. ກະເຮັດແລ້ວກະກິນນຳກັນ. ອໍ ກິນນຳກັນຢູ່ຫັ້ນແຫຼະ ກະມີແຕ່ ໂດຍ ມີແຕ່ວ່າຮອດເວລາວຽກແລ້ວເຮົາກໍເຮັດວຽກຂອງເຮົາ. ໂດຍ. ຄືອອກມາຊີ້ນີ້ຄືລາເພິ່ນອອກມາເລີຍເນາະ. ໂດຍ. ບໍ່ໄດ້ບອກວ່າຊິກັບໄປຢູ່ອີກ? ບໍ່ໄດ້ກັບ. ອໍ ແບບວ່າຢາກປ່ຽນ ປ່ຽນວຽກ ປ່ຽນວຽກ. ໂດຍ ປ່ຽນວຽກ ແບບມັນເມື່ອຍຫັ້ນນະອ້າຍ. ໂດຍ ໂດຍ ໂດຍ. ຢູ່ເສັ້ນອັນໜຶ່ງຫະ ມັນມີງານໂຮງງານວິກຜົມ ຊຸມເຈົ້າບໍ່ໄດ້ເຄີຍເຂົ້າໄປສະໝັກບໍ່ລະ? ບໍ່ໄດ້ເຄີຍໄປ ຢູ່ພຸ້ນໄປໃສໄປຫັ້ນໄປນີ້ກໍບໍ່ໄດ້ໄປອ້າຍ ຄ່ຳມາລະນອນ. ໂອ້ ບໍ່ໄດ້ເຄີຍໄປຫຼິ້ນ ແຕ່ວ່າ ໂດຍ ມີແຕ່ຄັນວ່າລາວ ບາງເທື່ອລາວປິດຮ້ານ ລາວກໍຊວນໄປແຕ່ແຄມຂອງຫັ້ນນະ ໄປຫຼິ້ນແຕ່ແຄມຂອງໄວ້ເທົ່ານັ້ນ. ໄປຍ່າງແຄມໂຂງ. ໂດຍ. ພໍໄປເລາະຢູ່ຫັ້ນ. ໂດຍ. ແຕ່ວ່າໄປແບບຮ້ານເຫຼົ້າຮ້ານເບຍບໍ່ເຄີຍໄປ. ໂອ້ ນ້ອງບໍ່ເຄີຍໄປ. ຢູ່ແຖວ ເວົ້າງ່າຍວ່າໄປຍ່າງແຕ່ຫຼິ້ນຢູ່ແຄມໂຂງຫັ້ນ. ໂດຍ. ໄປໝ່ອງທີ່ແບບວ່າເພິ່ນ ໂດຍ ໄປຍ່າງຫຼິ້ນພີ່ນ້ອງເອີຍ ພັກຜ່ອນ ຄາຍຄຽດຢູ່ຫັ້ນ ໂດຍ ຊື່ ແຕ່ວ່າໂອກາດຊິໄດ້ກັບໄປຢູ່ໝ່ອງເກົ່ານີ້ ໜ້ອຍເນາະຫຼານເນາະ. ໂດຍ. ເພາະວ່າຄັນຊິໄປກໍຄືໄປຫາງານໃໝ່ເຮັດ. ໂດຍ. ໄປທຳງານໝ່ອງໃໝ່. ໂດຍ. ໂອ້ ໂຮງງານວິກຜົມນີ້ກໍໄດ້ເງິນເດືອນດີຢູ່ເດ້ຫຼອຍເອີຍ. ໂດຍ. ອ້າຍກໍເຄີຍເອົາເຂົາເຈົ້າເຂົ້າໄປ. ໂດຍ. ແລະເຂົາເຈົ້າກໍເດືອນໜຶ່ງກໍມັນຊິໄດ້ຢູ່ປະມານ ຫຼັກໆຄືຕ່ຳສຸດມັນກໍ 2 ລ້ານຂຶ້ນນັ້ນລະ. ໂດຍ. 2 ລ້ານຂຶ້ນ ຄັນສົມມຸດວ່າເຮົາເຮັດເປັນເຮັດຫຍັງແລ້ວກໍເຮົາກໍ ເພິ່ນກໍຊິອັບເກຣດຂຶ້ນໄປ ອັບເງິນເດືອນຂຶ້ນໄປຫັ້ນນະ ເດືອນໜຶ່ງ ໂດຍ ມັນກໍໄດ້ພໍຢູ່ຢູ່. ໂດຍ. ໄດ້ຍິນວ່າພໍ່ເຈົ້າວ່າເຈົ້າເກັບເງິນຈັກເດືອນກໍໄດ້ຊື້ລົດຈັກໄດ້ຄັນໜຶ່ງ? ຮະ? ເງິນເດືອນລ້ານປາຍກໍ 5 ແສນ ແລ້ວກໍເອົາໄວ້ ອັນ ລ້ານໜຶ່ງ ແລ້ວເອົາໄວ້ 5 ແສນ ແລ້ວເອົາໄວ້ໃຊ້ຊື້ນັ້ນຊື້ນີ້. ອໍ ແບບວ່າຄືເງິນເດືອນລ້ານຫ້າເນາະ. ໂດຍ. ອີຫຼ້າເກັບລ້ານໜຶ່ງ. ໂດຍ. ອີກ 5 ແສນຊື້ເຄື່ອງສຳອາງ. ໂດຍ. ເຄື່ອງນີ້ໄດ້ເຕີມ. ໂດຍ. ບັດເຕີມເງິນ. ບັດເຕີມເງິນ. ໜັກໆກໍບັດເຕີມເງິນ. ໜັກໆນີ້ຄືບັດເຕີມເງິນເນາະ. ໂດຍ. ໜັກ. ອໍ ໂດຍ ແລ້ວກໍອັນທີ່ເຫຼືອນີ້ເກັບໄວ້. ໂດຍ. ລົດຊື້ຄັນເທົ່າໃດເກາະ? 15 ລ້ານ. 15 ລ້ານ 15 ລ້ານ 3 ແສນ. 15 ລ້ານ 3 ແສນ ມັນກໍຊິຕົກຢູ່ປະມານ 15 ເດືອນ ປະມານປີກັບ 3 ເດືອນເນາະ. ໂດຍ. ໂອ້ ເກັບເງິນເປັນປີພຸ້ນເວີຍ ໄດ້ລົດຄັນໜຶ່ງ. ໂດຍ. ໂອ້ ຈົນເຫງົານອນ. ແລ້ວໂຕໄດ້ຫຍັງແດ່? ເຮີ້ຍ ໂຕໄດ້ຫຍັງແດ່? ບໍ່ໄດ້ ເຮົາບໍ່ໄດ້ແບບ ລາວຝາກໄປຊື້ເຂົ້າໃຫ້ແມ່ ຝາກໃຫ້ແມ່ໃຫ້ອ້າຍເດ້ ຝາກໃຫ້ລູກ ບໍ່ໄດ້ອ້າຍເຮົາກໍ ຄືຫຼັກໆໂຕນະ ເງິນເດືອນກໍສ່ຳກັນກັບຫຼານເນາະ. ໂດຍ. ແຕ່ວ່າໂຕນີ້ຝາກເງິນມາໃຫ້ແມ່ຊື້ເຂົ້າ. ໂດຍ. ຝາກເງິນມາໃຫ້ລູກຊື້ຊຸດນັກຮຽນ. ຊື້ເສື້ອ ໂດຍ. ຊື້ເກີບ. ໂດຍ. ອີ່ຫຍັງຈັ່ງຊີ້ເນາະ. ໂດຍ. ອໍ ແລ້ວມັນກໍເລີຍບໍ່ໄດ້. ໂດຍ. ກໍແບບນ້ອງກໍບໍ່ໄດ້ເກັບຫັ້ນນະອ້າຍ ແຕ່ລະເດືອນຝາກໃຫ້ເຂົາໝົດຫັ້ນນະ. ໂດຍ. ກໍເລີຍເອົາມາເງິນເດືອນໝົດ ແບບເງິນເດືອນເອົາມາ 3 ລ້ານໜຶ່ງ. ອໍ ເອົາມາຕິດໂຕມານີ້ບໍ່? ໂດຍ. ເອີ 3 ລ້ານ. 3 ລ້ານ. ໂດຍ ແລ້ວກໍໝົດແລ້ວລ້ານໜຶ່ງ. ຈັກຊິໄປຮອດມື້ໃດບາດທີນີ້ເນາະ? ເອົາອີ່ຫຼີ ເງິນ 3 ລ້ານຊຸມື້ນີ້ ມັນຊິໄປຮອດມື້ໃດເນາະ ແມ່ນບໍ່ລະ? ໂດຍ. ຈັກໜ້ອຍກໍຊື້ ຈັກໜ້ອຍກໍຊື້ ພີ່ນ້ອງເອີຍ. ຄັນເຮົາບໍ່ມີລາຍໄດ້ເຂົ້າມານີ້ ອ້າຍບອກໄວ້ເລີຍວ່າຢູ່ບໍ່ໄດ້ບໍ່ດົນ. ໂດຍ. ເອົາອີ່ຫຼີແຫຼະ ແບບຄືສົມມຸດວ່າຄືທາງຊຸມອ້າຍນີ້ແບບວ່າເຮົາເຊົ່າບ້ານພັກ ໂດຍສະເພາະແບບວ່າເຮົາເຊົ່າບ້ານພັກຢູ່ຊີ້ນະ. ໂດຍ. ຄືນໜຶ່ງກໍ 2 ແສນເນາະ ຄືນລະ 2 ແສນນີ້ກໍ 10 ຄືນມັນກໍຕົກຢູ່ 2 ລ້ານນະ. ໂດຍ. ບັດທີນີ້ມາຢູ່ເຊໂປນນີ້ມັນຢູ່ແບບຢູ່ຕະຫຼອດ. ໂດຍ. ຢູ່ຕະຫຼອດແຮງເປືອງ ແບບວ່າຊຸມອ້າຍນີ້ແບບແຮງໜັກກວ່າຊຸໂຕເດ້. ແຕ່ວ່າຄືເວົ້າຫັ້ນນະ ມັນກະລາຍໄດ້ມັນກະຕ່າງກັນ ພີ່ນ້ອງເອີຍ ແບບວ່າຄືແຕ່ລະຄົນມັນກະວຽກງານມັນຕ່າງກັນເນາະຫຼະເນາະ. ໂດຍ. ມັນກະເລີຍອັນນີ້ ວ່າຊິມາຈອດຢູ່ຮົ່ມນີ້ແຫຼະ ຊິກາງເຕັນນອນນີ້ເນາະ. ໃຫ້ອີ່ຫຼ້ານາງພາໄປອາບນ້ຳຢູ່ຫ້ວຍພຸ້ນເນາະ ລອຍເນາະ. ອາບນ້ຳຢູ່ຫ້ວຍແລ້ວເຢັນ. ເຢັນບໍ່ເຮີ້ຍ? ເຢັນ. ເຢັນເນາະ. ໂດຍ. ຢູ່ໃນບ້ານນີ້ຍາມມື້ແລງນີ້ຈັກໂມງເຂົາເຈົ້າໄປອາບນ້ຳຢູ່ພຸ້ນນະ? ກະອີງຕາມແບບຢາກໄປແຕ່ເວັນມັນກໍຮ້ອນ ໄປເດິກແດ່ໜ້ອຍໜຶ່ງ ປະມານ 5 6 ໂມງຫັ້ນແຫຼະ. ມືດໆແດ່. ໂດຍ ມືດໆແດ່. ມາແລ້ວເຮົາກໍນອນເລີຍ. ໂດຍ. ຫັ້ນນະ. ວ່າໄງວະ ແຕ່ວ່າຢູ່ຕູບໂຕນີ້ ຢູ່ເຮືອນໂຕນີ້ເນາະ ແບບວ່າເຢັນເລີຍເນາະ. ໂດຍ. ເຢັນໆ ພີ່ນ້ອງເອີຍ ແບບວ່າຄັນວ່າຍາມເດິກໆແດ່ນີ້ ວ້າຍ ມັນຊິບໍ່ໄດ້ຫົ່ມຜ້າໂຕໂຕ້ພຸ້ນບໍ່ແບບນີ້ນະ? ຄັນວ່າຮ້ອນ ຄັນຮ້ອນເພຍໆປານນີ້ກໍຍັງວ່າເຢັນຢູ່. ເອີ ກໍຫຼັກໆກໍຄືແບບວ່າໂຕຫຼັກໆເລີຍເນາະນາງເນາະ. ໂດຍ. ຄັນບໍ່ມີໂຕນີ້ກໍພໍ່ແມ່ກໍບໍ່ມີເຂົ້າກິນ ລູກບໍ່ມີເຂົ້າກິນເນາະ. ໂດຍ. ເອີ ແລະມັນຊິໄດ້ເຮືອນໃໝ່ ໄຕ່ເຮືອນງາມຈັ່ງໃດພີ່ນ້ອງເອີຍ ເພາະວ່າມັນໂອກາດທີ່ແບບວ່າມັນຊິຫາເງິນເກັບ ຊື້ໄມ້ຊື້ຕອກ ຊື້ເສົາ ຊື້ນັ້ນຊື້ນີ້ ມັນໂອກາດມັນໜ້ອຍນະລອຍເນາະ. ເພາະວ່າ ໂດຍ ແຕ່ລະເດືອນລະເຮົາຕ້ອງສົ່ງເງິນມາໃຫ້ແມ່ ໃຫ້ແມ່ກັບລູກ. ເອີ. ໄປຂຶ້ນມາແຕ່ເຮັດວຽກກໍແນວນີ້ແຫຼະ ຊິມີແນວໃດ. ໂດຍ. ຢາກໄດ້ເຮືອນກໍບໍ່ໄດ້ ກະອັນນີ້ແຫຼະ. ໂດຍ. ໄດ້ແຕ່ລ້ຽງລູກກັບລ້ຽງແມ່ອັນນີ້ແຫຼະ. ເອົາງ່າຍ ລ້ຽງລູກໃຫຍ່ ໃຫຍ່ແລ້ວກໍຈັ່ງວ່າກັນອີກເທື່ອໜຶ່ງ ໂຕນັ້ນເນາະ. ໂດຍ ໂດຍ. ຕອນນີ້ໂຕອາຍຸເທົ່າໃດເກາະ? 24. 24 ປີ. ໂດຍ. ຕອນນີ້ອາຍຸ 24 ກະຍັງມີເວລາຫຼາຍຢູ່ດອກ ຍັງມີເວລາຫຼາຍຢູ່. ໂດຍ. ຄັນໄດ້ວ່າເຮົາ ຄັນເຮົາຢຸດຢູ່ໝ່ອງເກົ່າແລ້ວ ບໍ່ໄດ້ເດ້ລອຍ ບໍ່ໄດ້ ໂດຍ ຕ້ອງສູ້. ໂດຍ ມີແຕ່ວ່າເຮົາມີເວລາໄປເຮົາກໍໄປ ບາງເທື່ອຄິດຮອດກໍຕ້ອງໄປນະ. ໂດຍ ເພາະວ່າມັນຈຳເປັນ. ຈຳເປັນເດ້. ດຽວລຸງຂໍອະນຸຍາດຖາມແບບວ່າ ຄືນ້ອງຊີ້ຄືບໍ່ຢາກຂ້າມໄປໄທບໍ່ລະ? ຄິດຮອດລູກ. ເອົາ ໄທມັນກໍບໍ່ໄດ້ໄກກັບອັນນີ້ນີ້ນະ. ນ້ອງແບບໄປບໍ່ໄດ້ ບໍ່ເປັນໜັງສືແດ່ ເຮົາຢ້ານ. ບໍ່ ພາສາໄທນີ້ ຊຸມໂຕໄປຢູ່ສະຫວັນ ໂຕຕ້ອງ ສິ່ງຫຼັກໆນີ້ ໂຕໃຊ້ ໂຕເສບສື່ ຕ້ອງເສບສື່ໄທຢູ່ແລ້ວແມ່ນບໍ່? ເຮົາເບິ່ງຕິກຕັອກ ເຮົາເບິ່ງນູ້ນນີ້ນັ້ນ ຕ້ອງກ່ຽວກັບໄທຢູ່ແລ້ວແມ່ນບໍ່? ເວົ້າເປັນແລ້ວຫວາ? ເວົ້າເປັນຢູ່ໜ້ອຍໜຶ່ງ. ເອົ້າ ເວົ້າແບບມັນບໍ່ເກັ່ງປານໃດຫັ້ນນະ ອ້າຍ ກໍເວົ້າເປັນຢູ່. ແຕ່ວ່າໂອກາດທີ່ເຮົາຊິໄປໄດ້ໄກນີ້ເນາະຫຼານເນາະ ໂອກາດທີ່ເຮົາຊິແບບວ່າຈະເລີນຂຶ້ນນີ້ ຫຼືວ່າເງິນເດືອນເຮົາຈາກລ້ານຫ້າ ແລ້ວໄປເປັນ 10 ລ້ານ ຫຼືວ່າເປັນ 15 ລ້ານນີ້ ມີແຕ່ໄປໄທຢ່າງດຽວ. ໂດຍ ລຸງ ອັນນີ້ຄືອ້າຍຢາກແນະນຳວ່າ ຄັນວ່າສົມມຸດວ່າ ຄືນ້ອງນີ້ເນາະ ອາຍຸໂຕຍັງ 20 ປີນີ້ເນາະ. ໂດຍ ຄັນສົມມຸດວ່າໂຕຢູ່ພຸ້ນນີ້ ໂຕບໍ່ໄດ້ມີໃຜເລີຍບໍ່? ແບບບ້ານໂຕນີ້ບໍ່ໄດ້ມີໃຜເລີຍ? ບໍ່ມີ. ແບບວ່າເປັນ ໄປຢູ່ໃສອະ? ແມ່ນ. ບໍ່ມີອ້າຍ ບໍ່ມີ ບໍ່ມີ. ເພາະວ່າສົມມຸດວ່າຄືແບບວ່າ ຄືມັນຕ້ອງມີຄົນໃດຄົນໜຶ່ງທີ່ແນະນຳກ່ອນນະພີ່ນ້ອງ. ໂດຍ ຄືແບບວ່າ ຄັນແບບນັ້ນເຮົາໄປໄດ້ ອັນນີ້ບໍ່ມີໃຜເຮົາໄປບໍ່ໄດ້. ເພື່ອຊິລົງຮອດພຸ້ນເຮົາຫາວຽກອີກເດ້. ແມ່ນໆນະ ເຂົ້າໃຈຢູ່ ແຕ່ວ່າຄົນໃນບ້ານນີ້ບໍ່ໄດ້ມີໃຜໄປໄທບໍ່? ບໍ່ມີ ກໍມີແຕ່ເພິ່ນ. ຮະ? ລາວເອົາຜົວເຖົ້າຫັ້ນເດ້ ລາວໄປ ມີຄົນໜຶ່ງໄປ. ອັນຄົນອັນທີ່ນີ້ບໍ່? ໂດຍ. ທີ່ວ່າລາວປະກັນກັບຜົວເຖົ້ານະບໍ່? ໂດຍ. ລາວໄປໄທ. ອັນນັ້ນນະ ແຕ່ວ່າຊຸມຂ້ອຍແບບບໍ່ໄດ້ສະໜິດກັນຫັ້ນນະ ເລີຍບໍ່ກ້າໄປກັບໝູ່. ອໍ ບໍ່ໄດ້ສະໜິດກັນແບບ ຄືລາວເລີກກັນກັບຜົວລາວ. ໂດຍ. ແລ້ວລາວໄປ ຂ້າມໄປຢູ່ໄທ. ໂດຍ. ໂດຍ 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 ແຕ່ວ່າເຖິງວ່າ ຊິວ່າແນວໃດລະພີ່ນ້ອງ ກໍຄືແບບ ຄັນເຮົາຢູ່ລາວເຮົານີ້ ມັນຄ່ອນຂ້າງໂອກາດຊິແບບວ່າໄດ້ເຮືອນໄດ້ຊານງາມນີ້ ມັນຄ່ອນຂ້າງຊິຍາກຫັ້ນນະລະ. ໂດຍ ເງິນເດືອນມັນບໍ່ສູງ ຄັນສົມມຸດເຮົາຂ້າມໄປໄທ ແຕ່ວ່າຈະຊິເຮັດແນວໃດລະ ຈຳເປັນໄດ໋ ໂດຍ ເຮົາກໍຕ້ອງສູ້ແຫຼະ ສູ້ ສູ້ແຫຼະ ແມ່ນ ໂດຍ ໂຕນີ້ກໍສຳຄັນສຸດແຫຼະ ສູ້ແຫຼະ. ໂດຍ ແບບວ່າກໍທຳໃຈ ກໍເກັບເອົານີ້ແຫຼະ ແລ້ວກໍເຄິ່ງໜຶ່ງກັບຕົວເອງແດ່ ເຄິ່ງໜຶ່ງກັບ ແລ້ວຄິດ ຄວາມຄິດນີ້ຢາກໄປຢູ່ບໍ່ ໄປໄທ? ກໍຢາກໄປຢູ່. ຢາກໄປຢູ່. ບໍ່ມີ ແຕ່ວ່າຄື ນັ້ນແຫຼະ ໂດຍ. ຄືເຮົາ ຫຼັກໆກໍຄືການເດີນທາງເນາະ. ໂດຍ. ເງິນເຮັດບັດເນາະ. ໂດຍ. ເພາະວ່າເຮັດບັດສະປອດຊຸມື້ນີ້ມັນກໍ ເຮົາຄ່ອນຂ້າງຊິຈັກພັນນີ້ແຫຼະພີ່ນ້ອງເອີຍ ກໍຊິປະມານຫຼັກໆ ສີ່ຫ້າພັນ. ໂດຍ. ເນາະ ນະເນາະ. ໂດຍ. ປະມານ 2 ລ້ານປາຍ 3 ລ້ານນີ້ແຫຼະ ເອົ້າ ຕີ ໂດຍ ປະມານນີ້ແຫຼະ. ແຕ່ຂ້າມໄປພຸ້ນອີກ ບາດນີ້ເຮົາຕ້ອງຊອກວຽກຊອກງານອີກ. ໂດຍ. ຄັນເຮົາມີພີ່ນ້ອງ ຫຼືວ່າຄົນຮູ້ຈັກ ໂດຍ. ແລ້ວເຮົາສະໜິດກັນແລ້ວ ເຂົາເຈົ້າສືບຫາງານໃຫ້ກ່ອນ ແລ້ວເຮົາໄປແລ້ວເຮົາໄດ້ເຮັດວຽກເລີຍນະ. ໂດຍ. ຊິສະບາຍແບບນັ້ນເນາະ. ສະບາຍໜ້ອຍໜຶ່ງ. ແຕ່ເປັນແມ່ບ້ານແມ່ຫຍັງຊິກໍ ແຕ່ວ່າໄດ້ເງິນໄດ້ຫຼາຍໄປຢູ່ໄທ. ໂດຍ. ໄດ້ເງິນ ໄດ້. ແບບວ່າໄປຢູ່ໄທຫຍັງຊີ້ໄດ້ເງິນ. ໂດຍ ແຕ່ວ່າເງິນເດືອນຢູ່ໄທມັນກໍສູງກວ່າເນາະ ຢູ່ລາວ. ໂອ້ຍ ສູງກວ່າກັນຫຼາຍ. ໂດຍ. ສົມມຸດວ່າເປັນແມ່ບ້ານ 12,000 ບາດ. ໂດຍ. ເວົ້າງ່າຍວ່າ 2,000 ນີ້ມັນກໍຕີເປັນລ້ານກວ່າເງິນບ້ານເຮົາເນາະ ມັນກໍປະມານຫົກຫ້າເທົ່າຈາກເງິນເດືອນບ້ານເຮົານະ. ໂດຍ. ສົມມຸດວ່າໂຕໄດ້ຢູ່ລ້ານຫ້າເນາະ. ໂດຍ. ໂຕໄປຢູ່ພຸ້ນມັນກໍຊິຕົກຢູ່ 8 ລ້ານ 8 ລ້ານກວ່າໆ ຊີ້ນັ້ນລະ. ໂດຍ. ມັນກໍຊິສີ່ຫ້າເທົ່າ. ໂດຍ. ສົມມຸດວ່າບາງຄົນນີ້ເຖົ້າແກ່ນິໄສແບບດີແດ່. ໂດຍ. ມີພິເສດມື້ລະ 100 ມື້ລະ 200 ເຮົາກໍເກັບໄວ້. ໂດຍ. ນີ້ມັນກໍພໍໄດ້ນະພີ່ນ້ອງເອີຍ. ອັນນີ້ກໍຄືເຮົາປະສົບການ ຄືທາງອ້າຍນີ້ ອ້າຍຢູ່ໄທມາຕັ້ງແຕ່ອ້າຍອາຍຸ 7-8 ປີ. ໂດຍ. ອ້າຍຫາແຕ່ມາຢູ່ລາວນີ້ 4-5 ປີໜຶ່ງເດ້. ໂດຍ. ແຕ່ວ່າອັນນີ້ນີ້ມາຢູ່ລາວແທ້ໆ ແລ້ວນີ້ 4-5 ປີນີ້ແຫຼະ. ໂດຍ. ແຕ່ທີ່ຈິງກໍໄປໃຫຍ່ຢູ່ໄທ ໄປອັນນີ້ຢູ່ໄທພຸ້ນແຫຼະ. ໂດຍ. ແຕ່ຫາແຕ່ມາ ແຕ່ວ່ານັ້ນແຫຼະ ອ້າຍຈຶ່ງຢາກແນະນຳວ່າ ຖ້າໄປໄທແຫຼະ ແຕ່ທີ່ຈິງອະ ກັບພີ່ນ້ອງອ້າຍກໍຢູ່ໄທກໍຫຼາຍ. ໂດຍ. ແຕ່ວ່າທັງນີ້ທັງນັ້ນນະ ເຮົາກໍເວົ້າງ່າຍວ່າ ຄືເຮົາກໍບໍ່ຮູ້ເນາະ ແບບວ່າ ໂດຍ ຄັນວ່າໄປເປັນແມ່ບ້ານນະ ມັນກໍຊິໄດ້ເງິນເດືອນດີນະນາງ ບາງເທື່ອໄດ້ໄປເປັນ ໄປສາວໂຮງງົງໂຮງງານຊີ້ ມັນກໍຊິບໍ່ ໂດຍ ແຕ່ຊຸມື້ນີ້ຫຼັກໆກໍຄືສະບາຍ ຄືອິນເຕີເນັດເນາະ. ໂດຍ. ເຮົາມີໂທລະສັບ ເຮົາສື່ສານກັນໄດ້ ເຮົາ ໂດຍ ເວົ້າຄຸຍກັນໄດ້ ແລ້ວມັນສະບາຍ ມັນບໍ່ຄືແຕ່ພໍ່ແຕ່ແມ່ເຮົາໄປແຕ່ສະໄໝແຕ່ກີ້. ໂດຍ. ຄືນ້າບ່າວນ້າສາວໄປ ເພິ່ນບໍ່ໄດ້ມີການສື່ສານ ໄປແລ້ວບາງເທື່ອເພິ່ນກໍຫາຍໄປເລີຍເນາະ. ໂດຍ. ແຕ່ອັນນີ້ເຮົາໄປແລ້ວ ແຄ່ວ່າເຮົາໄປຮອດພຸ້ນແລ້ວ ເຮົາກໍເອົາພາສປອດເຮົາຍື່ນຊື້ຊິມ. ໂດຍ. ແລ້ວກໍເພິ່ນເອົາຊິມໃຫ້ເຮົາ ເຮົາກໍໃສ່ ມັນກໍໃຊ້ອິນເຕີເນັດໄດ້ສະບາຍ. ໂດຍ. ມັນກໍບໍ່ໄດ້ຍາກ ເຮົາຕິດຕໍ່ມາຫາພີ່ນ້ອງ ແບບວ່າເຮົາຢູ່ໃສ ຢູ່ຫັ້ນຢູ່ນີ້ ເຮົາກໍໄດ້ ຄືອີ່ຫຼ້ານີ້ເພິ່ນ ໂດຍ ເປັນພາສາໄທຢູ່ນີ້ກໍ ເພາະວ່າເພິ່ນອ່ານໄທກໍອອກແມ່ນບໍ່ລະ? ໂດຍ. ອ່ານໄທກໍອອກ ແບບວ່າອັນນີ້ນະ ບໍ່ຍາກ ບໍ່ມີບັນຫາ ທາງອີນາງເພິ່ນບໍ່ວ່າໜ້າຈະມີບັນຫາດອກພີ່ນ້ອງເອີຍ. ແຕ່ວ່າທັງນີ້ທັງນັ້ນເຮົາກໍຊິໄປນີ້ ມັນກໍຕ້ອງມີຄົນທີ່ແບບວ່າເຮົາຮູ້ຈັກ. ໂດຍ. ຄົນທີ່ເພິ່ນໄປກ່ອນ ເພິ່ນມີວຽກມີງານວ່າ ງານບ້ານໝ່ອງນີ້ເພິ່ນຢາກໄດ້ຄົນງານ ແຕ່ວ່າ ໂດຍ ຢູ່ໄທນີ້ສ່ວນຫຼາຍເຂົາເຈົ້າກໍຢາກໄດ້ ໂດຍ ແມ່ບ້ານ ພວກແມ່ບ້ານຄືຊຸມເຈົ້າເຮັດນີ້ແຫຼະ. ໂດຍ. ແຕ່ວ່າທັງນີ້ທັງນັ້ນເຮົາກໍທຳ ມີແຕ່ວ່າຄືຈັ່ງໃດນະພີ່ນ້ອງເອີຍ ແບບວ່າຄືເລື່ອງອະນາຄົດເຮົາເວົ້າບໍ່ໄດ້ດອກ ຄັນວ່າມັນມີໂອກາດ ຫຼືວ່າແນວໃດກໍຕາມແຕ່ທີ່ແບບວ່າມັນມີວຽກມີງານດີໆນະ ເຮົາກໍຢາກແນະນຳໃຫ້ນ້ອງເພິ່ນໄປ ໂດຍ ໂດຍທີ່ວ່າຢາກໃຫ້ນ້ອງເພິ່ນ ຂອບໃຈ ເຮັດໃຫ້ຊີວິດດີຂຶ້ນຫັ້ນແຫຼະ. ໂດຍ. ຄັນຢູ່ແບບນີ້ມັນກະ ບາງຄົນບໍ່ເຊື່ອເດ້ນີ້ ບາງຄົນວ່າ ໂອ້ຍ ບໍ່ແມ່ນລຸງເຮີມປັ້ນນະບໍ່ ເດັກແຕ່ງເດັກປັ້ນບໍ່ ວ່າຊັ້ນ ບໍ່ແມ່ນເດ້ພີ່ນ້ອງ. ອັນນີ້ຄືມາພໍ້ຕັ້ງແຕ່ເນາະ ມາ ໂດຍ ມັນເປັນຄວາມຈິງ ມັນບໍ່ແມ່ນວ່າເຮົາຊິໄປສ້າງເລື່ອງສ້າງລາວ ເພາະວ່າລຸງມາພໍ້ນ້ອງເພິ່ນນີ້ ພໍ້ແມ່ລາວກັບລູກລາວ ບໍ່ໄດ້ພໍ້ນາງອັນນີ້ຊ້ຳ ຕອນແລກເນາະນາງເນາະ ໂຕຢູ່ ໂດຍ ສະຫວັນພຸ້ນ. ໂດຍ ໂດຍ. ມາພໍ້ມື້ນັ້ນນະ ລຸງມາຂີ່ເຂົ້າໄປຂ້າງໃນແຫຼະພີ່ນ້ອງເອີຍ ກັບຫຼານ ແລ້ວອອກມາ ໂດຍ ມາພໍ້ແລ້ວລຸງກໍຈອດລົດຢູ່ຫັ້ນ ແລ້ວລຸງກໍຫຼຽວເຫັນວ່າ ເອົ້າ ມັນແມ່ນເຮືອນຄົນບໍ່ ກໍເລີຍເຂົ້າມາຖາມເພິ່ນ. ໂດຍ. ແລ້ວກໍເລີຍຮູ້ວ່າເຮືອນຄົນ ອັນນີ້ຢູ່ຈິງເດ້ພີ່ນ້ອງເອີຍ ຊີວິດຈິງເດ້ ບໍ່ແມ່ນວ່າອັນນີ້ໄດ໋. ໂດຍ. ຕອນລຸງມາຕອນນັ້ນນະ ຢູ່ນີ້ນະ ເພິ່ນຍັງເຮັດຂີ້ຕະໄພນັ້ນລະເນາະ. ໂດຍ. ເພິ່ນຈຸໄຟຢູ່ນີ້. ໂດຍ. ເພິ່ນຈຸໄຟຢູ່ນີ້ ແລ້ວກໍກວາດມື້ເຊົ້ານີ້ ແຕ່ເກັບແຕ່ກວາດ. ໂດຍ. ເອົາ ພີ່ນ້ອງ ມີແຕ່ວ່າ ແຕ່ກຳລັງຂຶ້ນມານີ້ ແລກໆກໍຕົກໃຈ ແລ້ວເຂົາໂທວ່າແມ່ມີເຮືອນອັນນີ້ຫຼັງນ້ອຍໆ ກໍເລີຍນ້ຳຕານ້ອງກໍຕົກຫັ້ນນະ. ແຕ່ກີ້ ໂດຍ ແລກໆດີໃຈໄດ້ເຮືອນຫຼັງນັ້ນເດ້ ພໍໄດ້ນອນຫັ້ນນະ. ແຕ່ກີ້ນະ ໂຕນັ້ນຢູ່ຫຼັງນັ້ນເນາະ. ໂດຍ ຫຼັງໂຕມ້າງຫັ້ນເດ້. ໂຕນັ້ນລາວບໍ່ຢາກຢູ່ ໂຕນັ້ນນະ ບໍ່ຢາກຢູ່ ຢາກຢູ່ເຮືອນຫຼັງນີ້ ເຮົາກໍເລີຍມານຳແມ່ຢູ່ນີ້ແຫຼະ. ໂດຍ ໂດຍ. ເຮົາເວົ້າງ່າຍໆຄື ໂດຍ ເພິ່ນເຈດຕະນາຂອງເພິ່ນ ແລ້ວກໍ ໂດຍ ເຮົາກໍຮູ້ຢູ່ວ່າລາວ ສະພາບຮ່າງກາຍ ຫຼືວ່າ ໂດຍ ຈິດໃຈລາວມັນບໍ່ໄດ້ຄືອັນນີ້ຫັ້ນແຫຼະພີ່ນ້ອງເອີຍ. ໂດຍ ບັດແມ່ ບັດຄົນແບບນັ້ນຫັ້ນນະ. ໂດຍ ໂດຍ. ຄົນແບບບໍ່ເຕັມຫັ້ນນະ ເຂົາເຈົ້າຮ້ອງວ່າບໍ່ເຕັມ. ໂດຍ ໂດຍ. ລາວບັດເຮັດເອງ ຈັ່ງໃດຊະຫັ້ນເດ້. ກໍຢູ່ໄປນີ້ແຫຼະ ເຮົາກໍຢາກໄດ້ແບບຄືໝູ່ຫັ້ນແຫຼະ. ໂດຍ ໂດຍ. ສູ້ແລ້ວກັນ. ໂດຍ. ໂດຍ ມັນກໍບໍ່ໄດ້. ເອົາ ມີແຕ່ຕາມນັ້ນແຫຼະນາງເອີຍ. ໂດຍ. ຄ່ອຍເປັນຄ່ອຍໄປ ອາຍຸໂຕຍັງນ້ອຍໆໜຶ່ງ. ໂດຍ. 24 25 23 24 ຊະພີ່ນ້ອງ ນ້ອງເພິ່ນຍັງບໍ່ໄດ້ຮອດ 25 ຊ້ຳ. ໂດຍ. ບໍ່ທັນເບັນຈະເພດຊ້ຳ ໂອກາດຍັງມີຫຼາຍ. ໂດຍ. ຢ່າ ຄະແນນວ່າເຮົາຈະຢູ່ບ້ານນີ້ ຄັນຢູ່ບ້ານຢູ່ນິ່ງໆນີ້ ເຮັດໄຮ່ເຮັດສວນໄປນີ້ບໍ່ໄດ້ໄດ໋ນາງເອີຍ. ມີແຕ່ວ່າ ຫາໄປຈັ່ງແນວຫາແລ້ວແຫຼະເຮົາ. ແຕ່ວ່າຊຸໂຕນີ້ຍັງໄຄຢູ່ເດ້ ຊຸໂຕຍັງແບບວ່າເວົ້າລາວເປັນ ບາງຄົນເດັກນ້ອຍຊົນເຜົ່າ ບາງຄົນນີ້ເວົ້າລາວແທບບໍ່ເປັນເລີຍ ແລ້ວກໍບໍ່ມີໂອກາດຊ່ຳໃດ. ອັນນີ້ຊຸໂຕຍັງມີໂອກາດຢູ່ເດ້ ຮູ້ຈັກເຂົ້າເມືອງເຂົ້າຫຍັງນັ້ນນະ. ໂດຍ. ບາງຄົນ ໂອ້ ແລ້ວ ໂອກາດຫາແທບຈະບໍ່ພໍ້ ຢາກໄປແຕ່ວ່າຫັ້ນ ເຂົາເຈົ້າຄວາມຢ້ານເຂົາເຈົ້າມັນຫຼາຍກວ່ານະ. ໂດຍ. ແຕ່ສະໄໝນີ້ທາງອ້າຍຂໍບອກໄວ້ເລີຍວ່າ ຢ້ານນີ້ຢາກໃຫ້ແບບຕັດຖິ້ມໄປເລີຍ ເພາະວ່າເຮົາມີໂຊຊຽວ. ໂດຍ. ເຮົາມີອິນເຕີເນັດ ເຮົາມີອັນນີ້ ໂດຍ ຫຼາຍຢ່າງຫຼາຍແນວ ແລະມັນຊິເຮັດໃຫ້ເຮົາບໍ່ຍາກ. ວ່າຈັ່ງໃດກໍ ບໍ່ໄດ້ວ່າຈັ່ງໃດ. ມາເບິ່ງ ແລ້ວມາເບິ່ງຫຍັງ? ມາເບິ່ງອີ່ຫຼ້ານີ້ບໍ່? ຈັກວ່າແມ່ຜູ້ບ່າວບໍ່ຈັກ ຫຼືວ່າຈັກວ່າເພິ່ນຊິມາຂໍລູກໃພ້ໃຫ້ລູກຊາຍເພິ່ນບໍ່ຈັກບໍ່? ເອື້ອຍ ນ້າສາວບໍ່? ໂດຍ. ໄຄຢູ່ຊັ້ນນະເນາະ. ເອື້ອຍ ກໍນຶກວ່າແມ່ຜູ້ບ່າວມາຂໍລູກໃພ້ໃຫ້ທາງລູກຊາຍ ມາຕາມລູກໃພ້ ບໍ່ໄດ້ເລີຍເອື້ອຍເອີຍ. ໂດຍ ເອົ້າ ມີແຕ່ວ່າມື້ແລງຊິເຂົ້າມາໃໝ່ ພາໄປອາບນ້ຳເດີ ນ້ຳເຊນະເດີ. ໂດຍ. ໂດຍ. ແທ້ໄດ໋ຫຼ້າເອີຍ. ໂດຍ ຢ່າວ່າຕົວະກັນເດີເຮີ້ຍ. ມາເອົາມາມ່າມານຳ ມາຄ່ຳຫຼາຍ. ຊິພາໄປຄ່ຳຢູ່ເລີຍ ງົມເອົາແລ້ວຫັ້ນ. ໂອ້ ບໍ່ງົມເດີເຮີ້ຍ ໂຄມເຮົາມີສອງສາມຫົວພຸ້ນ ຢູ່ໃນລົດເຮົາຫັ້ນ. ຢ່າບອກເດີ ອັນນີ້ກໍມາຕາມລູກໃພ້ອີກ ອັນນີ້ກໍໄດ້. ເອີຍ ມີແຕ່ຄົນມາຕາມລູກໃພ້ບາດນີ້ນະ. ດຽວອ້າຍໄປເອົາມາມ່າມາໃຫ້ກ່ອນເດີຫຼ້າເດີ. ໂດຍ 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 ໂດຍ. ໂດຍ. ຊ່ວງນີ້ກິນແຕ່ມາມ່າໄປກ່ອນ ໃຫ້ບັນເທົາຊີວິດ. ໂດຍ ໂດຍ ຂອບໃຈຫຼາຍໆ. ໄປ ພີ່ນ້ອງເອີຍເນາະ ລຸງກະໄດ້ມາມ່າກັບນົມມາຝາກທາງລູກສາວນ້ອງນ້ອຍເພິ່ນ ພີ່ນ້ອງເອີຍ. ມາກະບໍ່ຄ່ອຍເວົ້າຄ່ອຍປາກດອກ ອັນນັ້ນກໍໄດ້ ເວົ້າບໍ່ເປັນ ປາກບໍ່ເປັນພຸ້ນ. ອັນໃດເກາະ? ຈື່ໃນໃສ? ເຈົ້າເວົ້າຜິດແລ້ວ ບໍ່ແມ່ນລະ ຄົນລະຄົນກັນລະ. ບໍ່ຕຽງຢູ່ ໃນຕິກຕັອກເຫັນຢູ່ ບໍ່ຕຽງຢູ່ພາກໃຕ້ ຜູ້ບໍ່ຕຽງນະ. ອາຍຄົນດັງ. ແທ້ ບ່າວຕຽງຢູ່ພາກໃຕ້ພຸ້ນເດ້ ເຮົາໜ້າຕາຄືກັນຊື່ໆໃດ ແຝດເຮົານັ້ນນະ. ບ່າວຕຽງລາວໄປຊ່ອຍຄົນຢູ່ພາກໃຕ້ພຸ້ນ ທັກຄົນຜິດແລ້ວສາວ. ວ່າກິນໄປສັ່ງເດ້ນະເນາະ ຈິບຈັບຈິບຈັບຢູ່. ໂອ້ ກິນແມງ ແດງ ກິນມົດແດງ. ອີ່ຫຼ້າ ມີແຕ່ວ່າມາມ່າກັບ ໂດຍ ນົມໄວ້ໃຫ້ທາງ ໂດຍ ຂອບໃຈຫຼາຍໆ ອີ່ຫຼ້ານ້ອຍເພິ່ນເລີກໂຮງຮຽນມາພໍໄດ້ກິນ. ໂດຍ ໂຕໄດ້ຊະ ໃຫ້ສຸຂະພາບ ມີຫຍັງກິນ ແຂງແຮງເດີອ້າຍ. ໂດຍ ໃຫ້ແຊປອດໄພ ຢ່າລືມ FC ກົດໄລກົດແຊອ້າຍແດ່ເດີ ຕິດຕາມລາວແດ່ເດີ. ໂດຍ ສຸຂະພາບແຂງແຮງ. ເຈົ້າ ຜູ້ນີ້ເດ້ຊະ ຜູ້ນີ້ເດ້ຊະ. ອັນນີ້ນີ້ ມື້ແລງດຽວຊິຊື້ກັບເຂົ້າມາຝາກ ມື້ແລງຊິພາໃຫ້ເພິ່ນພາໄປອາບນ້ຳເຊ. ວານນີ້ກໍບໍ່ເຫັນມານັ້ນນະ. ມື້ວານນີ້ວ່າຊິມາອີ່ຫຼີໄດ໋ ແຕ່ວ່າເຮົາລົດຕິດ ລົດຕິດອັນວ່າ ອີ່ຫຍັງວະ ລົດຕິດເຊມື້ວານນີ້ນະ. ລົດຕິດເຊແລ້ວຂຶ້ນ ເພື່ອຊິຂຶ້ນໄດ້ຈົນຄ່ຳຈົນມືດ ກໍເລີຍບໍ່ໄດ້ມາເລີຍ. ຮ້ອນອີ່ຫຼີລໍ ຮ້ອນເດ້ເນາະນາງເນາະ ຮ້ອນເນາະ. ໂດຍ. ອີ່ຫຼ້າມັກກິນຫຍັງຫຼັກໆເລີຍ ມັກກິນຫຍັງ? ຫຶ? ວອກ. ກິນຫຍັງກໍໄດ້ເບິດ. ກິນຫຍັງກໍໄດ້ເບິດ. ອາໂກຍ ເອົາ ໄດ້ເບິດກໍໄດ້ເບິດເນາະ. ເອົາ ໂອເຄເດີນາງເນາະ ມາເອົາໄມ້ມາໃຫ້ນາງອ້າຍແດ່ມາ. ໂດຍ ສະບາຍດີ. ເອົາ ອີ່ຫຼ້າສະບາຍດີພີ່ນ້ອງແດ່. ໂດຍ ສະບາຍດີເດີ. ໂດຍ ຜູ້ສາວເຮັດງານບ້ານ ພີ່ນ້ອງເອີຍ ຢູ່ເມືອງສະຫວັນນະເຂດ. ອັນນີ້ຄົນທັກຜິດວ່າຊັ້ນວ່າ ເຫັນລຸງເຮີມເປັນບ່າວຕຽງ ບາດທີນີ້ ບໍ່ແມ່ນ ຄົນລະຄົນກັນ. ໃສກິນຫຍັງອັນນັ້ນນະ? ຈັກມີຫຍັງຂອງເຂົານະ ບໍ່ຮູ້. ອັນນີ້ຄືມົດແດງ. ມົດແດງ. ໂອ້ ໃສ່ຕົ້ມປາເນາະ. ສົ້ມຂະໜາດ. ຕົ້ມປາເນາະ. ຊື້ປານິນມາຕົ້ມນີ້ຢູ່ນີ້ບໍ່? ມັນແລ້ວມັນທົ່ວຊະ. ຊື້ມາຕົ້ມໂລດ ໃຫ້ສາວນາງຕົ້ມໃຫ້ກິນ. ເນາະນາງ ນາງ ອີ່ຫຼ້າຕົ້ມປາເປັນບໍ່ລູກ? ເປັນ. ເປັນບໍ່? ເປັນບໍ່? ຮະ? ເປັນໜ້ອຍໜຶ່ງ. ເປັນໜ້ອຍໜຶ່ງ. ຄັນເປັນໜ້ອຍໜຶ່ງ ດຽວເຮົາໃຫ້ທາງລຸງຕົ້ມໃຫ້ກິນກໍໄດ້. ດຽວຊິມາຕົ້ມຢູ່ນີ້ເດີ ມື້ແລງເດີ. ໂດຍ. ມື້ແລງໄດ້ເວົ້າອີ່ຫຼີເດ້. ໂດຍ. ໂອເຄ ພໍ້ກັນມື້ແລງ ພໍ້ກັນພີ່ນ້ອງເອີຍ. ເອົາເນາະພີ່ນ້ອງ ສຳລັບຄລິບນີ້ກະລຸງກະຊິຂໍໂຕອອກໄປຫາກິນເຂົ້າກິນນ້ຳກ່ອນພີ່ນ້ອງ ຫິວເຂົ້າຫິວນ້ຳເດ້ເນາະພີ່ນ້ອງເນາະ. ມີຈັ່ງໃດກະມີແຕ່ວ່າໃຫ້ພີ່ນ້ອງພິຈາລະນາຊ່ອຍກັນເນາະ. ຢູ່ດີມີແຮງເດີພີ່ນ້ອງເອີຍ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງພີ່ນ້ອງ. ບາຍບາຍເນາະພີ່ນ້ອງເນາະ ສະບາຍດີເດີ.